ບາຍດີພໍ່ແມ່ພີ່ນ້ອງ, ພົບກັນອີກແລ້ວກັບລາຍການ Cooking with Noi. ອັນນັ້ນລູກສາວຂ້ອຍ. Cooking with Noi today ເຮົາຊິມາເຮັດທອດປີກໄກ່. ໄປເບິ່ງກັນເລີຍ ປີກໄກ່ຈະເບົາ How many pound? ຈັກພາວ? I forgot to check. ດຽວເບິ່ງກ່ອນ. It's 4 pound. Okay, 4 pound. ສ່ວນປະສົມໃນການເຮັດທອດປີກໄກ່ເນາະ ກໍຊິມີ chicken bouillon ແປ້ງກອບໂກກິ ນ້ຳຕານ garlic powder ແລ້ວກໍເກືອ. ໂອ້ ລືມ ເກືອໃສ່ແລ້ວ ລືມ ເກືອບໃສ່ອີກ ດັບເບິ້ນ ແລ້ວພໍດີເຄັມເລີຍ. ນີ້ລະ ຄົນຊິເປັນໄຕວາຍຕາຍແລ້ວຍ້ອນເກືອນີ້ລະ. ໂອເຄ ມາປະສົມກັນເລີຍເນາະ. ອັນນີ້ປີກໄກ່ປະມານ 4 ພາວ. ອັນນີ້ແມ່ນບ່ວງໜຶ່ງ chicken bouillon ບ່ວງໜຶ່ງ garlic powder about tablespoon, sugar. You don't wanna put a lot of sugar, just a little bit, because we're gonna deep fry these. So when you wanna deep fry, you don't wanna put too much sugar. It's gonna burn in your oil. I already washed my hand, okay? Now we're gonna use two hands, so we're gonna massage the chicken wing. ເຮົາຊິມານວດປີກໄກ່ເນາະພີ່ນ້ອງ ນວດ ນວດມັນແຮງໆ so it can get the flavor inside it. Yeah, it's getting to my eyes. ຟົ້ງເຂົ້າຕາຊ້ຳ ເຜັດແຮງໂພດຕິບໍ. ອີ່ຫຼ້າກໍວ່າຊິມາເບິ່ງແມ່ເຮັດ. You said you're gonna learn from me, Alisa, and now you just sit over there and eating goldfish. ນັ່ງກິນຂະໜົມຢູ່ຫັ້ນແຫຼະ ລູກສາວນີ້ກໍໄດ້ ໃຫຍ່ເປັນສາວລະ. ນີ້ແດ່ພີ່ນ້ອງ ເຮົາກໍຊິນວດມັນໃຫ້ແໜ້ນ ນວດມັນ ນວດມັນ ນວດມັນ. I already washed my hands, so I mean, ignore my, I run out of gloves, so. Yeah, okay. ນວດແລ້ວ ແລ້ວເຮົາກໍຊິປະໄວ້ເນາະ about 30 to 1 hour, whatever. The more you set it, like, the longer time you set it, it will be more tastier. ເຮົາເອືອບໄວ້ດົນເທົ່າໃດແຮ່ງດີ. Overnight is the best. ເຮົາເອືອບແລ້ວເຮົາກໍປະໄວ້ແບບນີ້ນະ. ບັດນີ້ກໍໄປລ້າງມືເນາະ. ມາເບິ່ງກັນເລີຍພີ່ນ້ອງ ທອດໄກ່. ຫຼັງຈາກເອືອບໄກ່ ໃສ່ແປ້ງ ໃສ່ everything ແລ້ວກະປະມານ 30 ນາທີ. ຢ່າມາໃກ້ລູກ ນ້ຳມັນຊິເຕັ້ນໃສ່. ເຮົາກໍຊິໄດ້ລົງທອດແບບນີ້ເນາະ. I wanna try, but I can't. Not yet ລູກ ອີ່ຫຼ້າໃຫຍ່ກວ່ານີ້ກ່ອນ. ນີ້ພີ່ນ້ອງ ແລ້ວໆເນາະ ທອດປີກໄກ່ຂອງເຮົາ. ເປັນຈັ່ງໃດພີ່ນ້ອງ ໜ້າຕາງາມບໍ່? ໂຕດຳບໍ່ເອົາມາໂຊວ່າຊັ້ນ ໂຕທອດລົງທຳອິດມັນໄໝ້. ໂຕນີ້ແມ່ນໂຕທອດງາມໆເນາະ. ຈົບໄປແລ້ວສຳລັບຄລິບການທອດໄກ່. ຂໍຂອບໃຈສຳລັບຜູ້ທີ່ກົດຕິດຕາມ ກົດໄລ ກົດແຊຊ່ອງນ້ອຍ Channel Cooking with ນ້ອຍເນາະ. ຂ້ອຍຊິມີສອງໂຊ Cooking with ນ້ອຍກັບ Let's Go See. Let's Go See ແມ່ນຊິພາເບິ່ງ ລາຍການຊິພາເບິ່ງຫັ້ນ ເບິ່ງໄປທົ່ວເລີຍພີ່ນ້ອງ ທົ່ວແຖວນີ້ລະ Holland Michigan. ແຕ່ວ່າອັນນີ້ເນາະ ສູດທອດປີກໄກ່ງ່າຍໆ ຜູ້ໃດກໍເຮັດໄດ້ ເຮັດກິນກໍໄດ້ ເຮັດຂາຍກໍໄດ້ ແລ້ວແຕ່ ແຊບ ກອບ ຫອມ ນຸ້ມ ສຸກ ຮັບປະກັນຄວາມສຸກ. Thank you, you guys, for watching. This is how you make deep fried chicken wing. Thank you so much for like, share and subscribe. ເປັນກຳລັງໃຈຄົນໄກບ້ານເນາະພີ່ນ້ອງ. ຂໍຂອບໃຈ. ພົບກັນໃໝ່ຄລິບໜ້າ. ບາຍບາຍ.